ເນື່ອງໃນໂອກາດສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ການນຳກອງພົນທີ 3 ໄດ້ຕ້ອນຮັບການມາຢ້ຽມຢາມຂອງການນຳເມືອງຮຸນ ແຂວງອຸດົມໄຊ ໂດຍການຕ້ອນຮັບຂອງສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ ຫົວໜ້າການເມືອງກອງພົນທີ 3 ພ້ອມຄະນະ. ການນຳເມືອງຮຸນນຳໂດຍສະຫາຍ ສົມດີ ເຕັງເປຍຈື ກຳມະການພັກແຂວງ, ເລຂາພັກເມືອງຮຸນ ແຂວງອຸດົມໄຊ ພ້ອມຄະນະ ທີ່ມາຈາກຫ້ອງການອ້ອມຂ້າງເມືອງຮຸນເຂົ້າຮ່ວມ. ສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ ໄດ້ລາຍງານສະພາບຈຸດພິເສດທີ່ຕັ້ງ, ເງື່ອນໄຂ, ຂໍ້ສະດວກ, ຂໍ້ຫຍຸ້ງຍາກ, ການເຄື່ອນໄຫວປະຕິບັດໜ້າທີ່ວຽກງານຂອງກົມກອງຕະຫຼອດໄລຍະຜ່ານມາ ແລະ ໃນໂອກາດດັ່ງກ່າວ ສະຫາຍ ສົມດີ ເຕັງເປຍຈື ຕາງໜ້າໃຫ້ການນຳເມືອງຮຸນ ໄດ້ນຳເອົາກະຕ່າຂອງຂວັນ ພ້ອມດ້ວຍຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນອົບອຸ່ນ ແລະ ອວຍພອນໄຊອັນປະເສີດມາຍັງຄະນະພັກຄະນະບັນຊາ, ພະນັກງານນັກຮົບ ຜູ້ທີ່ປະຈຳການເຮັດໜ້າທີ່ປົກປັກຮັກສາເຂດນ້ຳແດນດິນທີ່ແສນຮັກຂອງພໍ່ແມ່ພີ່ນ້ອງຊາວແຂວງພາກເໜືອ ເປັນຕົ້ນແມ່ນໃນຂອບເຂດເມືອງຮຸນ. ສະຫາຍໄດ້ອວຍພອນໃຫ້ພະນັກງານນັກຮົບກອງພົນທີ 3 ທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ອັນມີກຽດສະຫງ່າຂອງຕົນທີ່ພັກລັດ ກໍຄືປະເທດຊາດມອບໝາຍໃຫ້. ໃນໂອກາດທີ່ມາຢ້ຽມຢາມຄັ້ງນີ້ ຍັງໄດ້ສ້າງຂະບວນການແຂ່ງຂັນກິລາມິດຕະພາບ ລະຫວ່າງການນຳກອງພົນທີ 3 ກັບການນຳເມືອງຮຸນ ດ້ວຍຄວາມສາມັກຄີຮັກແພງ, ນ້ຳໃຈໄມຕີຈິດມິດຕະພາບທີ່ຄຶກຄື້ນເຕັມໄປດ້ວຍນ້ຳໃຈນັກກິລາ. ທັງນີ້ກໍເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ເປັນຂະບວນຟົດຟື້ນກວ້າງຂວາງ, ພ້ອມທັງເປັນການເສີມສ້າງສາຍພົວພັນຄວາມສາມັກຄີລະຫວ່າງກອງທັບກັບອົງການປົກຄອງທ້ອງຖິ່ນເວົ້າລວມ, ເວົ້າສະເພາະກໍຄືລະຫວ່າງກອງພົນທີ 3 ກັບເມືອງຮຸນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ.